ການແຂ່ງຂັນຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 8 ຕຸລາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາທ່ານຮອງເຈົ້າຄອງ, ທ່ານເລຂາຄະນະພັກເມືອງຈັນທະບູລີ ພ້ອມດ້ວຍການນຳພັກລັດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ກ່າວເປີດພິທີ, ເຊິ່ງບາງຕອນທ່ານໄດ້ກ່າວວ່າ ການສະເຫຼີມສະຫຼອງງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອ ແມ່ນເປັນງານບຸນປະເພນີປະຈຳຊາດລາວເຮົາ ທີ່ສືບທອດກັນມາເປັນປະຈຳທຸກໆປີ ແລະ ງານດັ່ງກ່າວຈັດຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນ ສາມວັນປະຫວັດສາດຂອງຊາດຂອງພັກຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມເວົ້າສະເພາະກໍເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ພ້ອມກັນນີ້ຍັງເປັນການປົກປັກຮັກສາ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ເປັນການສົ່ງເສີມສິນຄ້າຜະລິດຕະພັນພາຍໃນໃຫ້ເຂັ້ມແຂງ, ທັງເປັນໂອກາດໃຫ້ປະຊາຊົນໄດ້ແລກປ່ຽນຊື້ຂາຍ ແລະ ໄດ້ເຕົ້າໂຮມຄວາມສາມັກຄີເຊິ່ງກັນແລະກັນ. ເຊິ່ງມື້ນີ້ຈະໄດ້ແຂ່ງຂັນເຮືອປະເພນີຍິງສາມລຳ, ເຮືອປະເພນີຊາຍຫ້າລຳ ແລະ ເຮືອສູດຊາຍ 55 ສີພາຍສີ່ລຳ, ລວມທັງໝົດມີ 12 ລຳ. ໃນມື້ນີ້ກໍເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວເຮົາເຄີຍຈັດຕັ້ງປະຕິບັດ ແລະ ສືບທອດກັນມາໃນຫຼາຍພັນປີ. ເນື່ອງຈາກວ່າອັນໜຶ່ງກໍເປັນການຮັກສາຮີດຄອງປະເພນີ, ສອງກໍເປັນການພົບປະໃຫ້ບັນດາຊາວຄ້າຂາຍ ແລະ ພໍ່ແມ່ປະຊາຊົນ ເນື່ອງຈາກເຮັດວຽກກັບວຽກທຳງານແລ້ວ ກໍເພື່ອມາເປັນການຜ່ອນຄາຍ ແລກປ່ຽນຄວາມຮູ້ນຳກັນ ແລະ ສົ່ງເສີມການຄ້າຂາຍ ເປັນສິນຄ້າຜະລິດຕະພັນມາແລກປ່ຽນໃນງານນີ້. ພ້ອມນັ້ນກໍເປັນການກະຕຸກຊຸກຍູ້ ກະຕຸ້ນວຽກງານເສດຖະກິດໃຫ້ມີການໝູນວຽນ ແລະ ເປັນການສົ່ງເສີມຜະລິດຕະພັນຂອງລາວອອກສູ່ບັນດາແຂກ ແລະ ບັນດາຊາວຕ່າງປະເທດທີ່ມາທ່ຽວຊົມໃນງານຄັ້ງນີ້. ເຮືອຊ່ວງຂອງເຮົາເຂົ້າຢູ່ໃນປີນີ້ແມ່ນລວມທັງເບິດຢູ່ 13 ລຳ. ໃນຫັ້ນແມ່ນພວກເຮົາໄດ້ຈັດເອົາແຕ່ປະເພດ 55 ສີພາຍ ໂດຍໄດ້ແບ່ງເປັນສອງອັນສາຍ, ອັນໜຶ່ງກໍຄືເຮືອສູດ, ອັນສອງກໍເຮືອປະເພນີ 55 ສີພາຍ ແລະ ກໍປະເພນີຍິງ 55 ສີພາຍ. ແລ້ວໃນການຈັດງານໃນໄລຍະຜ່ານມາ ຕາວັນເຫັນວ່າປະຊາຊົນ ແລະ ແຂກທີ່ມາທ່ຽວຊົມນີ້ໃຫ້ການຮ່ວມໄມ້ຮ່ວມມື ມີຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະກໍແມ່ນວຽກງານ ເຫັນໄດ້ວ່າວຽກງານຄວາມສະອາດ ພໍ່ແມ່ປະຊາຊົນ ແລະ ປວງຊົນລາວທີ່ມາທ່ຽວຊົມນີ້ແມ່ນຮັກສາໄດ້ ໂດຍໄດ້ຈັດຖິ້ມຂີ້ເຫຍື້ອຕາມທີ່ພວກເຮົາໄດ້ຈັດວາງໃຫ້. ພ້ອມນັ້ນກໍວຽກງານປ້ອງກັນປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ກໍຖືວ່າບໍ່ມີຢູ່ໃນງານປີນີ້. ໃນພິທີຄັ້ງນີ້ ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນທີ່ໄດ້ປະກອບສ່ວນອຸປະຖຳເຂົ້າໃນການຈັດງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອທີ່ທ່າວັດຈັນປະຈຳປີ 2025 ເຊິ່ງປະກອບມີບໍລິສັດໄຮນິເກັນລາວຈຳກັດ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດລາວເວີນຈຳກັດ, ກຸ່ມບໍລິສັດດາວເຮືອງຈຳກັດຜູ້ດຽວ, ທະນາຄານ HTB ແລະ ທະນາຄານສົ່ງເສີມກະສິກຳ. ສຳລັບຜົນການແຂ່ງຂັນບຸນຊ່ວງເຮືອທ່າວັດຈັນໃນປີນີ້ ຜົນປາກົດວ່າ ອັນດັບທີ 1 ເຮືອສູດຊາຍ 55 ສີພາຍ ໄດ້ແກ່ເຮືອບໍລິສັດແສງຈະເລີນກຣຸບແຟມິລີ ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຍິງ ໄດ້ແກ່ບໍລິສັດ 3B ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຊາຍລາງວັນທີ 1 ໄດ້ແກ່ ເຮືອທະນາຄານຮ່ວມພັດທະນາ JDB ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ສ່ວນຜົນການແຂ່ງຂັນເຮືອໄຟລາງວັນທີ 1 ໄດ້ແກ່ ເຮືອໄຟສາມັກຄີ ຮັບເງິນລາງວັນ 20 ລ້ານກີບ. ສຳລັບລາງວັນທີມເຊິ່ງງາມເຊິ່ງມ່ວນ ລາງວັນທີ 1 ໄດ້ແກ່ ທີມແມ່ຍິງລາວກ້າວໄປ ກຸ່ມທົ່ງຂັນຄຳ ໄດ້ຮັບເງິນສົດ 10 ລ້ານກີບ. ທ່ານນາງ ເພັດສະໄໝ ຂຸນນະວົງ ຫົວໜ້າຫ້ອງການພາຍໃນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ລາຍງານຕໍ່ພິທີປະກາດປັບປຸງກົງຈັກການຈັດຕັ້ງ ແລະ ສັບຊ້ອນພະນັກງານລັດຖະກອນຂອງເມືອງສີໂຄດຕະບອງ ເຊິ່ງຈັດຂຶ້ນໃນເມື່ອບໍ່ດົນມານີ້ ກ່ຽວກັບວຽກ ແລະ ພະນັກງານທີ່ຈະມອບໂອນໄປໃຫ້ຫ້ອງການໃໝ່, ເຊິ່ງຫ້ອງການພາຍໃນເມືອງສີໂຄດຕະບອງ ມີພະນັກງານລັດຖະກອນທັງໝົດແປດທ່ານ, ມີສີ່ໜ່ວຍງານ. ສຳລັບວຽກ ແລະ ພະນັກງານທີ່ຈະມອບໂອນມີຄື ວຽກມອບໂອນໃຫ້ຄະນະຈັດຕັ້ງເມືອງປະກອບມີ ວຽກຫ້ອງການບໍລິຫານ, ວຽກພັດທະນາການບໍລິຫານລັດ, ວຽກຂະແໜງປົກຄອງ, ວຽກຄົ້ນຄວ້າ, ສ້າງຕັ້ງ, ຕາແສງ, ວຽກງານແຂ່ງຂັນ ແລະ ຍ້ອງຍໍ, ວຽກງານຄຸ້ມຄອງລັດຖະກອນ, ພ້ອມດ້ວຍພະນັກງານຫົກທ່ານ ແລະ ຊັບສິນຂອງລັດຈຳນວນໜຶ່ງ. ວຽກມອບໂອນໃຫ້ ປກສ ເມືອງ ມີຄື ວຽກຄຸ້ມຄອງພົນລະເມືອງ, ເກັບກຳຂໍ້ມູນພົນລະເມືອງໃນທົ່ວເມືອງ ແລະ ວຽກປະສານຫາປະຊາຊົນທີ່ໄດ້ຍື່ນຄຳຮ້ອງຂໍຈົດທະບຽນຄອບຄົວທີ່ຍັງຄົງຄ້າງ, ພ້ອມດ້ວຍພະນັກງານໜຶ່ງທ່ານ ແລະ ຊັບສິນຂອງລັດຈຳນວນໜຶ່ງ. ວຽກມອບໂອນໃຫ້ຫ້ອງວ່າການເມືອງມີຄື ວຽກສຳຫຼວດ ແລະ ແຜນທີ່, ວຽກສາສະໜາ ແລະ ວຽກຄຸ້ມຄອງເອກະສານ, ພ້ອມດ້ວຍພະນັກງານໜຶ່ງທ່ານ ແລະ ຊັບສິນຂອງລັດຈຳນວນໜຶ່ງ. ສ່ວນວຽກມອບໂອນໃຫ້ຫ້ອງການການເງິນ ແມ່ນກະກຽມຈັດຕັ້ງເຜີຍແຜ່ດຳລັດວ່າດ້ວຍການຫັນຫົວໜ່ວຍວິຊາການເປັນເຈົ້າຕົນເອງ ເລກທີ 282/ລບ ແລະ ດຳລັດວ່າດ້ວຍພະລາກອນ ເລກທີ 283/ລບ ລົງວັນທີ 22 ພຶດສະພາ 2024. ນອກຈາກນີ້ ຍັງໄດ້ລາຍງານໃຫ້ຮູ້ກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະໃນໄລຍະຜ່ານມາ. ໃນນັ້ນ ໄດ້ປັບປຸງກົງຈັກການຈັດຕັ້ງຂັ້ນເມືອງສຳເລັດ 24 ຫ້ອງການ ໃນຈຳນວນ 25 ຫ້ອງການ, ສຳເລັດການປັບປຸງອົງການປົກຄອງບ້ານ 60 ບ້ານ ຕາມວາລະສະໄໝ, ຈົດທະບຽນການເກີດໄດ້ 1,562 ຄົນ, ຈົດທະບຽນການແຕ່ງດອງລະຫວ່າງພົນລະເມືອງລາວດ້ວຍກັນໄດ້ 114 ຄູ່, ຈົດທະບຽນການຢ່າຮ້າງໄດ້ 40 ຄູ່, ໄດ້ສຳເລັດການລົງເກັບກຳສະຖິຕິ ແລະ ຢັ້ງຢືນຂໍ້ມູນພົນລະເມືອງຢູ່ 60 ບ້ານຕື່ມອີກ. ເຈົ້າ ທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາເບິ່ງພາບບັນຍາກາດງານຕະຫຼາດນັດຂາຍສິນຄ້າໃນບຸນຊ່ວງເຮືອທ່າວັດຈັນໃນປີນີ້ ມີຄວາມຟົດຟື້ນເປັນພິເສດ. ບັນຍາກາດການຊື້ຂາຍສິນຄ້າໃນງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອທ່າວັດຈັນປີນີ້ ມີຄວາມຟົດຟື້ນດີສົມຄວນ, ຊຶ່ງເຫຼືອອີກພຽງສອງມື້ ຄືວັນທີ 7 ແລະ ວັນທີ 8 ຕຸລານີ້ເທົ່ານັ້ນ ກໍຈະເປັນມື້ສຸດທ້າຍ, ຊຶ່ງເປັນມື້ອອກພັນສາ ແລະ ຊ່ວງເຮືອປະເພນີທ່າວັດຈັນ. ປັດຈຸບັນບັນດາແມ່ຄ້າຊາວຂາຍ ແມ່ນພວມຈຳໜ່າຍສິນຄ້າໃຫ້ໄດ້ຫຼາຍທີ່ສຸດ ເພື່ອໃຫ້ໄດ້ທຶນ ແລະ ກຳໄລ. ບັນດາຮ້ານຄ້າທີ່ມາຮ່ວມຕັ້ງບູດຈຳໜ່າຍສິນຄ້າຫຼາຍຮ້ານ ໄດ້ໃຫ້ຂໍ້ມູນວ່າ ປີນີ້ຄ່າເຊົ່າສະຖານທີ່ເອົາແພງກວ່າປີຜ່ານມາ, ບາງຮ້ານກໍຂາຍໄດ້ດີ ແລະ ບາງຮ້ານກໍພວມຂາຍເພື່ອໃຫ້ໄດ້ທຶນຄືນ, ເຊິ່ງສ່ວນໃຫຍ່ແມ່ນຈະພາກັນມາທະຍອຍເປີດຮ້ານຕັ້ງແຕ່ຕອນບ່າຍປະມານ 12 ຫາ 1 ໂມງ ເພື່ອເລີ່ມຈັດແຈງສະຖານທີ່ເພື່ອຕ້ອນຮັບລູກຄ້າ ຫຼື ມວນຊົນທີ່ເດີນທາງມາທ່ຽວງານບຸນຈາກທຸກສາລະທິດ. ກໍບໍ່ປານໃດ ເພາະວ່າອາກາດຮ້ອນຫຼາຍ ກໍບໍ່ມາຫຼາຍປານໃດ. ໂດຍ ມາຕອນຄ່ຳປະມານ 6 ໂມງຫາ 12 ໂມງຄົນຫຼາຍ. ໂດຍ ມີພວກຕີນ ພວກແມງໄມ້ແຫຼະ ພວກເອັນເຫຼືອງ ພວກອັນຈີນນອກຈີນໃນ ແລ້ວກໍມີຍຳຈີນ. ບໍ່ເຄີຍມາ ສ່ວນຫຼາຍລົງເປັນສວນເຈົ້າອະນຸວົງ ເຮົາມາລົງແຖວນັ້ນເທື່ອນີ້ ຫາກໍມາຂຶ້ນມາເທິງນີ້. ຍັງວ່າຍັງບໍ່ໝັ້ນໃຈປານໃດ ເພາະບໍ່ຮູ້ວ່າຈະໄດ້ທຶນບໍ່ໄດ້. ໂດຍ ລອງເບິ່ງກ່ອນເຈົ້າ. ໂດຍ ກໍພໍໄດ້ຂາຍ ສອງມື້ຜ່ານມາ ຖືວ່າຜົນຕອບຮັບໄດ້ຫຼາຍເຕີບສົມຄວນ. ພໍແມງໄມ້ຕອກເຮົາກໍພໍໄດ້ຂາຍເຈົ້າ. ນອກຈາກນີ້ ແມ່ຄ້າຮ້ານຂາຍປີ້ງໄກ່, ປີ້ງປາ, ຕຳໝາກຫຸ່ງ, ອາຫານພື້ນບ້ານຂອງລາວເຮົາ ໄດ້ໃຫ້ສຳພາດວ່າ ຮ້ານຂອງເພິ່ນມາເຊົ່າສະຖານທີ່ຂາຍທຸກປີ ແລະ ປີນີ້ກໍມາເລີ່ມຂາຍຕັ້ງແຕ່ວັນທີ 2 ຕຸລາເປັນຕົ້ນມາ. ບັນຍາກາດໂດຍລວມກໍຖືວ່າໄດ້ຂາຍດີໃນລະດັບໜຶ່ງ, ແຕ່ຍັງບໍ່ທັນໄດ້ມີກຳໄລ, ລໍຖ້າຂາຍອີກຕື່ມສອງມື້ສຳຄັນປິດທ້າຍງານບຸນ, ພ້ອມທັງຝາກເຖິງປະຊາຊົນຜູ້ທີ່ມາທ່ຽວງານບຸນ ໃຫ້ມາແວະຊີມ ແລະ ອຸດໜູນອາຫານຈາກຮ້ານເພິ່ນໄດ້, ບໍລິການແບບເປັນກັນເອງ. ອັນໄດ້ຂາຍຢູ່ ແຕ່ວ່າບໍ່ເຖິງຂັ້ນວ່າດີ ແຕ່ວ່າກະໄດ້ຂາຍ. ແມ່ນ ມາທຸກປີ ແລ້ວກະມີຄວາມມ່ວນຊື່ນທຸກປີ ຄຶກຄື້ນທຸກປີ. ຄ່າເຊົ່ານີ້ແມ່ນແພງກ່ອນຢູ່ໜ້ອຍໜຶ່ງຫັ້ນນະ. ບໍ່ຮູ້ວ່າຊິໄດ້ກຳໄລ ຫຼື ຊິໄດ້ທຶນຄືນບໍ່ ເພາະວ່າປີນີ້ມີພາຍຸມາ. ໂດຍ. ຝາກເຖິງບັນດາທີ່ວ່າເພິ່ນມາເບິ່ງຊົມບຸນຊ່ວງເຮືອປີນີ້ນະ ຖ້າວ່າເມື່ອຍ ຫຼືວ່າຮ້ອນ ໃຫ້ມາເຊົາຮົ່ມກ້ອງກົກໂພນີ້ເດີ ຮ້ານແມ່ວຽງ ກິນແໜມເຂົ້າແຊບໆ ແລ້ວກໍກິນຕຳໝີ່ ຕຳບັກຫຸ່ງ ປີ້ງໄກ່ ປີ້ງປາ. ເຈົ້າ. ເປັນອາຫານທີ່ວ່າຂອງຄົນລາວເນາະ ອາຫານລາວທາງນັ້ນ ຂາຍຢູ່ຮ້ານນີ້ມີແຕ່ອາຫານລາວທາງນັ້ນ. ສ່ວນບັນຍາກາດທີ່ພໍ່ແມ່ປະຊາຊົນ ຫຼື ນັກທ່ອງທ່ຽວທີ່ເດີນທາງມາທ່ຽວງານບຸນສ່ວນໃຫຍ່ຈະເປັນໄລຍະຕອນແລງຫາຕອນຄ່ຳ ປະມານ 5 ຫາ 6 ໂມງຂຶ້ນໄປ ຈະເປັນໄລຍະທີ່ໜາແໜ້ນ ແລະ ຄຶກຄື້ນທີ່ສຸດ ເນື່ອງຈາກວ່າໄລຍະຕອນກາງເວັນອາກາດອາວຈະຮ້ອນ ແລະ ແມ່ຄ້າຊາວຂາຍກໍມາເປີດຮ້ານພຽງຈຳນວນເລັກນ້ອຍ. ສະນັ້ນ ຈຶ່ງເຫັນໄດ້ວ່າ ໄລຍະຕອນຄ່ຳແມ່ນເປັນໄລຍະເລາະທ່ຽວບຸນຢ່າງຄຶກຄື້ນຂອງມວນຊົນທີ່ມາຍ່າງທ່ຽວຫຼິ້ນຮ່ວມກິດຈະກຳ ຈັບຈ່າຍຊື້ຂາຍສິນຄ້າຕາມບໍລິເວນງານບຸນທ່າວັດຈັນດ້ວຍ. ທ່ານນາງ ຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກພາກພູມໃຈທີ່ສຸດຕໍ່ອາຊີບຄູຂອງຕົນ ໃນຕະຫຼອດໄລຍະ 48 ປີຜ່ານມາ. ໃນນັ້ນໄດ້ຮັບຕຳແໜ່ງເປັນຜູ້ອຳນວຍການໂຮງຮຽນແມ່ນ 28 ປີ, ເຊິ່ງຄູຄູນວິໄລ ສຸດທີ່ພູມໃຈທີ່ໄດ້ທຸ່ມເທທັງຊີວິດ ເພື່ອອຸທິດໃຫ້ແກ່ການເປັນແມ່ພິມຂອງຊາດ ແລະ ໄດ້ເຫັນນັກຮຽນປະສົບຜົນສຳເລັດໃນໜ້າທີ່ວຽກງານ. ຄູຄູນວິໄລ ເຄນກິດຕິສັກ ມີຜົນງານທີ່ດີເດັ່ນຫຼາຍດ້ານ, ເຮັດໃຫ້ໄດ້ຮັບນາມມະຍົດເປັນຄູດີເດັ່ນລະດັບຊາດ ແລະ ລະດັບອາຊຽນ, ພ້ອມນີ້ຍັງໄດ້ຮັບນາມມະຍົດເປັນຄູປະຊາຊົນອີກດ້ວຍ. ຜ່ານມາຂ້າພະເຈົ້າເຄີຍມີຜົນງານ ແລະ ມີຜົນສຳເລັດຫຼາຍດ້ານເນາະ, ເຊັ່ນວ່າເນາະ, ໜຶ່ງ ການສ້າງໂຮງຮຽນໃຫ້ກາຍເປັນໂຮງຮຽນຕົວແບບ ແລະ ກະເປັນບ່ອນຖອດຖອນໃຫ້ແກ່ໂຮງຮຽນແຫ່ງອື່ນໃນທົ່ວປະເທດ. ອັນທີສອງ ກໍຄືສ້າງໂຮງຮຽນຂອງຕົນເອງໃຫ້ເປັນໂຮງຮຽນນິເວດສີຂຽວລະດັບອາຊຽນ. ສາມ ສ້າງນັກຮຽນເກັ່ງຂັ້ນ ປ.5 ໃຫ້ເປັນນັກຮຽນເກັ່ງທີ່ສອບເສັງໄດ້ຊະນະເລີດລະດັບຊາດ. ສຳລັບຕົວຂອງຂ້າພະເຈົ້າເອງກໍໄດ້ຖືກຄັດເລືອກເປັນຄູດີເດັ່ນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນກະຊວງ ແລະ ລະດັບຊາດ. ແລ້ວຕົນເອງກໍໄດ້ຕຳແໜ່ງວິຊາການຄືຄູຊຳນານການ. ນອກນັ້ນຍັງໄດ້ລາງວັນຄູດີເດັ່ນລະດັບອາຊຽນ ຄືໂຄງການລາງວັນຂອງສົມເດັດເຈົ້າຟ້າມະຫາຈັກກຣີແຫ່ງລາຊະອານາຈັກໄທ. ລ່າສຸດໃນສົກຮຽນປີນີ້ ຂ້າພະເຈົ້າກໍໄດ້ຮັບນາມມະຍົດຄູປະຊາຊົນ. ການໄດ້ຮັບຜົນສຳເລັດໃນວຽກງານຕ່າງໆ ກໍຍ້ອນວ່າ ໜຶ່ງ ອັນທີໜຶ່ງກໍຕ້ອງເລື່ອງເພື່ອນຮ່ວມງານກ່ອນເນາະ, ສອງມາແລ້ວເລື່ອງຕົນເອງເນາະ, ມີຄວາມກະຕືລືລົ້ນ, ມີຄວາມດຸໝັ່ນໃນການຄົ້ນຄວ້າສິດສອນນັກຮຽນເນາະ, ຫາທຸກວິທີທາງທີ່ວ່າມາສິດສອນນັກຮຽນ ໃຫ້ນັກຮຽນເຂົ້າໃຈ, ນັກຮຽນຂອງເຮົາເປັນນັກຮຽນເກັ່ງ ແລະ ອີກຢ່າງໜຶ່ງ ໂຮງຮຽນຂອງພວກເຮົາເອງກໍເປັນໂຮງຮຽນທີ່ວ່າດີເດັ່ນຮອບດ້ານເນາະ ແລະ ນອກຈາກຕົວເອງເກັ່ງແລ້ວ ຍັງໄດ້ສົ່ງຕໍ່ຄວາມຮູ້ໃຫ້ແກ່ຄູພາຍໃນໂຮງຮຽນອີກເນາະ. ຖືວ່າຄູໂຮງຮຽນຂອງພວກເຮົານີ້ມີເຈັດທ່ານ, ແຕ່ວ່າໄດ້ຮັບຕຳແໜ່ງວິຊາການແລ້ວຫ້າທ່ານ, ຖືວ່າເປັນບ່ອນທີ່ວ່າສູງສຸດຂອງປະເທດເນາະ, ທີ່ວ່າມີຄູເຈັດຄົນ ແລະ ໄດ້ຮັບຕຳແໜ່ງວິຊາການຫຼາຍທີ່ສຸດເນາະ. ໂອ້ ອັນເລື່ອງຄວາມພາກພູມໃຈໃນຊີວິດຄູນີ້ແມ່ນທີ່ສຸດແຫຼະເນາະ, ເພາະວ່າໃຈມັກໃນຄວາມເປັນຄູ ແລ້ວກໍຮັກເດັກນ້ອຍ, ມີຄວາມດີໃຈທີ່ວ່າເວລາເຫັນເດັກນ້ອຍທີ່ວ່າເຂົາເຈົ້າມີຜົນສຳເລັດ ແລະ ກໍມີຫຼາຍໆຄົນດຽວນີ້ທີ່ວ່າເຄີຍເປັນນັກຮຽນຜ່ານມາຫັ້ນນະ, ເຂົາເຈົ້າປະສົບຜົນສຳເລັດໃນຊີວິດ, ລາງຄົນກໍເປັນເຈົ້າຂອງໂຮງຮຽນ, ເປັນນັກທຸລະກິດ ຫຼື ອື່ນໆອີກຫຼາຍຢ່າງ. ແຕ່ມີບາງຄົນທີ່ວ່າເປັນທະຫານ, ຕຳຫຼວດ, ເຂົາເຈົ້າຍັງສາມາດເອົາລູກເຂົາເຈົ້າກັບຄືນມາໃຫ້ແມ່ສອນອີກ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີນີ້ເນາະ, ຂ້າພະເຈົ້າຂໍອວຍພອນໃຫ້ນາຍຄູທຸກໆທ່ານ ພ້ອມທັງຜູ້ທີ່ເຮັດວຽກງານການສຶກສາໃນທົ່ວປະເທດເນາະ, ຈົ່ງມີສຸຂະພາບເຂັ້ມແຂງເນາະ, ມີພະລານາໄມສົມບູນ, ມີຄວາມຜາສຸກ, ປາດຖະໜາສິ່ງໃດຂໍໃຫ້ໄດ້ ແລະ ຕັ້ງໃຈເຮັດວຽກງານຂອງພວກເຮົາເພື່ອລູກຫຼານໃນອະນາຄົດ ແລະ ຂໍໃຫ້ທຸກທ່ານຈົ່ງມີຜົນສຳເລັດໃນວຽກງານທີ່ຕົນປະຕິບັດຢູ່. ຄູຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເປັນຄູຕົວແບບທີ່ດີເດັ່ນອີກທ່ານໜຶ່ງຂອງນະຄອນຫຼວງວຽງຈັນ ແລະ ຂອງຊາດ, ເຊິ່ງປຽບເໝືອນແມ່ພິມຜູ້ປະເສີດທີ່ສິດສອນລູກຫຼານນັກຮຽນດ້ວຍຄວາມຮັກ, ເພື່ອສ້າງໃຫ້ລູກສິດເປັນຄົນດີ, ມີຄວາມຮູ້ຄວາມສາມາດ, ເຊິ່ງຄວາມພາກພູມໃຈອັນສູງສົ່ງນີ້ ຈະຝັງເລິກຢູ່ໃນຊີວິດຈິດໃຈຂອງຄູຄູນວິໄລຕະຫຼອດໄປ. ບຸນຜ້າປ່າສາມັກຄີ ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 5 ຕຸລາ 2025 ຜ່ານມາ ໂດຍການນຳພາຂອງພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ, ລວມໄປເຖິງປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມ. ໂດຍງານບຸນດັ່ງກ່າວໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ຕອນເຊົ້າ ແລະ ຢາດນ້ຳຮັບພອນ ກ່ອນຈະກ້າວເຂົ້າສູ່ພິທີແຫ່ຕົ້ນຜ້າປ່າສາມັກຄີອ້ອມສາລາວັດ ແລ້ວທອດຖວາຍແກ່ວັດເພື່ອສົມທົບທຶນວັດຖຸປັດໄຈນຳໄປສ້າງສາພັດທະນາສັງຄົມ ກໍຄືການບູລະນະສ້ອມແປງເສັ້ນທາງຮ່ອມເຂົ້າຫາວັດ ໃຫ້ມີຄວາມສະດວກສະບາຍແກ່ພໍ່ແມ່ປະຊາຊົນໃນການສັນຈອນໄປມາ ແລະ ຜູ້ທີ່ເດີນທາງມາທຳບຸນໄດ້ສະດວກຂຶ້ນ ເນື່ອງຈາກທາງໄດ້ມີການເປ່ເພໃນໄລຍະລະດູຝົນທີ່ຜ່ານມານີ້. ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໄດ້ໃຫ້ສຳພາດວ່າ ການຈັດງານບຸນຜ້າປ່າຄັ້ງນີ້ແມ່ນເປັນການປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ດົນນານ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງສາມວັນປະຫວັດສາດຂອງລາວເຮົາຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ມີບັນຍາກາດຄຶກຄື້ນທົ່ວສັງຄົມ. ເພື່ອປົວແປງເສັ້ນທາງ ແລະ ພັດທະນາສັງຄົມຮອບບ້ານໂຊກຄຳນີ້. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ທີ່ໄດ້ຮ່ວມອຸປະຖຳບໍລິຈາກກໍດີ ເພາະວ່າເງິນສ່ວນນີ້ພວກເຮົາຈະໄປພັດທະນາຮອບບ້ານໂຊກຄຳ ບໍ່ວ່າເປັນຖະໜົນຫົນທາງກໍດີ ຫຼື ເປັນອື່ນໆກໍດີ ເປັນສາທາລະນະປະໂຫຍດ ເພື່ອໃຫ້ອອກຕົນຍາດໂຍມໄດ້ທ່ຽວທາງໄດ້ສະດວກສະບາຍ. ໃນຂະນະນີ້ ກ່ອນຊິອອກພັນສາ ອາດຕະມາຫວັງວ່າອອກຕົນຍາດໂຍມທ່ານທັງຫຼາຍ ໄດ້ເຮັດບຸນຄັ້ງນີ້ ຈະເປັນອານິສົງ ເປັນຜົນບຸນອັນຍິ່ງໃຫຍ່ໃນການດຳເນີນຊີວິດ ແລະ ຫວັງວ່າທ່ານທັງຫຼາຍນັ້ນ ທີ່ໄດ້ຮ່ວມໂມທະນາແລ້ວກໍດີ ກໍຂໍໃຫ້ໂຊກໃຫ້ໄຊ ໃຫ້ຄ້ຳໃຫ້ຄູນ. ອອກພັນສາໄປກໍຂໍໃຫ້ທ່ານໄດ້ມີໂຊກມີໄຊ, ໂດຍສະເພາະອອກພັນສາໄປແລ້ວ ຂໍໃຫ້ເຮົາດຳເນີນຊີວິດຢ່າງມີສະຕິ, ຢ່າດຳເນີນຊີວິດໂດຍຄວາມບໍ່ປະໝາດ. ຖ້າປະໝາດເມື່ອໃດຫັ້ນ ເຮົາທ່ານທັງຫຼາຍຊິຮູ້ນຳກັນ. ດັ່ງນັ້ນ ຈະວ່າເຮົາທ່ານທັງຫຼາຍເປັນເກາະປ້ອງກັນບຸນກຸສົນທັງຫຼາຍນັ້ນ ຄືປຽບເໝືອນເຮົາມີສະຕິວ່າທຸກເມື່ອທຸກຍາມໃນເຮົາຫັ້ນ ມີກຳລັງຈິດກຳລັງໃຈໃນການຕໍ່ສູ້ວຽກງານ ແລະ ການເບີກບານໃນການຕ້ອນຮັບປີໃໝ່ສາກົນຈະມາເຖິງນີ້ກໍດີ ຫຼື ວຽກງານອື່ນໆກໍດີ ຂໍໃຫ້ທ່ານທັງຫຼາຍໄດ້ປະສົບຜົນສຳເລັດ ແລະ ຄວາມມຸ່ງມາດປາດຖະໜາ. ການເຮັດບຸນຜ້າປ່າໄທເຮົາຫັ້ນ ຕົກລົງກັນວ່າການສ້ອມແປງທາງ ເຮົາຈະເກດເອົາກ່ອນ ການທ່ຽວສະດວກໃນຊ່ວງລະດູແລ້ງ. ທີສອງມາ ເຮົາກໍຈະຫາທຶນຮອນຈຳນວນໜຶ່ງ ຈະໄດ້ເທຄອນກຣີດບາງຮ່ອມທີ່ມີຄວາມຈຳເປັນເນາະ ເພາະວ່າເຮົາຈະລະດົມທຶນຕໍ່ໆໄປ. ບຸນຜ້າປ່າຄັ້ງນີ້ກໍບໍ່ແມ່ນບຸນຜ້າປ່າຄັ້ງດຽວ, ເຮົາຈະເຮັດຕໍ່ໄປ ເພື່ອໃຫ້ພັດທະນາທັງວັດທັງວາ, ວັດ, ບ້ານ, ໂຮງຮຽນນີ້ ໃຫ້ປະສົມປະສານກັນ ແລະ ຕາມທິດທາງຂອງພັກຂອງລັດຂອງເຮົາ ໃຫ້ເໝາະສົມ ເພື່ອພັດທະນາຄຽງຄູ່ກັນໄປ ທາງດ້ານສິນລະທຳກໍດີ, ທາງດ້ານການພັດທະນາກໍດີ, ເຮົາພັດທະນາຄຽງຄູ່ກັນໄປ ແລະ ທຳອິດກັນເຮົານີ້ ເຮົາຈະເຮັດເກດ ແລະ ໂລເອົາ ໃຫ້ເຮັດໃຫ້ເສັ້ນທາງກັນທ່ຽວທາງສະດວກສະບາຍ. ການອອກພັນສານີ້ເນາະ ກະຝາກໃຫ້ອອກຕົນຍາດໂຍມທີ່ເບິ່ງ ຂໍຮຽນເຊີນຈະເລີນພອນ ທີ່ວັດໃໝ່ໂຊກຄຳ ກໍຍັງມີບຸນກະຖິນ ແລະ ບຸນຜ້າປ່າຂໍພອນກ່ອນປີໃໝ່ສາກົນນັ້ນເນາະ ທີ່ເຮົາຈະເຮັດບຸນທັງສອງຄັ້ງນີ້ເນາະ ເພື່ອລະດົມທຶນຮອນນັ້ນແຫຼະ ເພື່ອການພັດທະນາສັງຄົມຂອງເຮົາຫຼາຍໆດ້ານເນາະ ເພາະວ່າບ້ານເຮົາກໍຍັງຂາດຫຼາຍດ້ານຢູ່. ດັ່ງນັ້ນ ອອກຕົນໂຍມທີ່ເບິ່ງໂທລະພາບກໍດີ ຂໍເຊີນຈະເລີນພອນໄດ້ ທັງບຸນອອກພັນສາກັບບຸນກະຖິນ ແລະ ບຸນຜ້າປ່າຂໍພອນກ່ອນປີໃໝ່ສາກົນ. ນອກຈາກນີ້, ທ່ານ ດາວສະເດັດ ກວ້າງມະນີ ນາຍບ້ານໂຊກຄຳ ໄດ້ໃຫ້ສຳພາດວ່າ ການເຮັດບຸນຢູ່ວັດພາຍໃນບ້ານໂຊກຄຳ ເຖິງແມ່ນວ່າຈະມີສອງວັດ, ແຕ່ປະຊາຊົນກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ເຕົ້າໂຮມຄວາມສາມັກຄີ, ເດີນທາງມາຮ່ວມທຸກງານບຸນຢ່າງມີບັນຍາກາດຄຶກຄື້ນ ແລະ ແໜ້ນແຟ້ນເປັນຂະບວນການ ເພື່ອຊ່ວຍກັນປົກປັກຮັກສາ ແລະ ບູລະນະວັດວາອາຮາມ ກໍຄືພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ທີ່ວ່າເຮັດບຸນກະຖິນບ້ານໂຊກຄຳຊຸດນີ້ແມ່ນຈຸດປະສົງຫຼັກກໍແມ່ນເຮັດບຸນກະຖິນສ້າງທາງ ບຸນຜ້າປ່າເນາະ ສ້າງທາງ ແລະກະສະເຫຼີມສະຫຼອງຕ້ອນຮັບທີ່ວ່າວັນສຳຄັນຂອງພັກຂອງຊາດ ກະມີຢູ່ວັນສະຖາປະນານີ້ຄົບຮອບ 50 ປີ ແລະກະມີວັນຄົບຮອບ 105 ປີຂອງປະທານໄກສອນ ພົມວິຫານເນາະ ແລະກະກະກຽມສະເຫຼີມວັນປະເພນີຕ່າງໆຫັ້ນແຫຼະ ຄືບຸນຊ່ວງເຮືອບໍ ບຸນພະທາດຫຼວງ ອັນນີ້ນະ ພວກເຮົາກໍໄດ້ກະກຽມ ເພາະບ້ານເຮົາກໍມີສອງວັດ ແຕ່ວ່າຄວາມສາມັກຄີກໍເປັນອັນໜຶ່ງອັນດຽວກັນ. ອັນນີ້ກໍຂ້າພະເຈົ້າກໍຂໍຊີ້ແຈງ ແລະ ຂໍຊົມເຊີຍນຳວັດນຳວາ ແລະ ພໍ່ແມ່ປະຊາຊົນ ທີ່ມີຈິດໃຈໃສສັດທາ ທີ່ວ່າໃຫ້ໂອກາດ ແລະກະເຫັນຄວາມຈຳເປັນຂອງບ້ານເຮົານີ້. ສຳລັບພໍ່ແມ່ປະຊາຊົນບ້ານເຮົານີ້ ບ້ານໂຊກຄຳນີ້ ກະຖືວ່າແຕ່ລະຄົນ ແຕ່ລະທ່ານກະຖືມີຈິດໃຈໃສສັດທາເບິດທຸກທ່ານ ແລະກະເຫັນຄວາມສຳຄັນຂອງວັດຂອງວາ ເປັນປະເພນີຂອງລາວເຮົາເນາະ ກະໃສ່ບາດຕັກບາດຢາດນ້ຳ ກໍຖືວ່າເປັນປະຈຳເນາະ ກະບໍ່ຂາດຫັ້ນນະ. ກະຖືວ່າໂຕນີ້ກະເປັນອັນດີທີ່ສຸດຂອງບ້ານເຮົາ. ສ້າງທາງປັບປຸງບ້ານເຮົານີ້ ບໍ່ທັນມີທາງຄອນກຣີດຈັກເສັ້ນເນາະ ເປັນບ້ານທີ່ວ່າຫຼາຍຫ້ອມຫຼາຍຊອຍ ກະເປັນບ້ານໃຫຍ່. ນີ້ທາງບ້ານສົມທົບກັບທາງສາສະໜາ ທາງວັດທາງວານີ້ແຫຼະ ເຮັດຜ້າປ່າສ້າງທາງ ທີ່ບາງຈຸດທີ່ວ່າມັນເປ່ເພຮ້າຍແຮງ ພວກເຮົາກໍຊິເສີມ ແລະ ສົມທົບໃສ່ອົງການຈັດຕັ້ງບ້ານ ທີ່ວ່າຮ່ວມໄມ້ຮ່ວມມືກັນສ້າງທາງ ເພື່ອທີ່ວ່າໄປສະດວກຕາມລະດູການ. ຫຼັງຈາກອາຈານດາວສະເດັດເພິ່ນມາຕັ້ງວັດຕັ້ງວານີ້ ພໍ່ຕູ້ກໍເລີຍອອກມາເຮັດໄດ້ປາທັງໃນບ້ານ ໃນບ້ານເຮັດສິມບໍ ເຮັດວັດເຮັດຫຍັງ ເອົາດິນໃຫ້ວັດໃຫ້ຫຍັງຫັ້ນນາ. ແຕ່ກີ້ມານີ້ຄືຢາກມາກໍມາຄ່ອຍເຮັດຄ່ອຍທຳໄປຊີ້ລະ ເຮັດໜ້ອຍໄປຫາຫຼາຍ ຄືອາຈານເພິ່ນເຮັດນັ້ນນະ. ຕັ້ງເຮັດອີ່ຫຍັງ ກອງອັດຖາ ກອງກະຖິນ ກອງອັນນີ້ ຜ້າປ່າຫຍັງໆນີ້ ເກັບກຳໄດ້ເລັກໄດ້ນ້ອຍ ກໍໄດ້ສ້າງໄປເທື່ອລະຄືບລະຄາວ. ບໍ່ແມ່ນວ່າຊິສ້າງແຕ່ວັດ ສ້າງຖະໜົນຫົນທາງນຳແດ່ ນຳພາບ້ານພາເມືອງເຮັດເດ້ ຕັດທາງຫຼັງນີ້ກໍ ແຕ່ວ່າ ແຕ່ເມື່ອກ່ອນກັບປັດຈຸບັນມັນກະໄປຍາກຢູ່ ມາຍາກ ເພາະວ່າມັນສະພາບແຕ່ກີ້ມັນເປັນປ່າເປັນດົງ ເປັນທາງ ຄືທາງກຽນທາງຄົນຍ່າງນີ້ນະ. ບາດນີ້ພໍ່ຕູ້ກໍເລີຍ ເຂົາວ່າພໍ່ຕູ້ຫົວເລນິນວ່າຊັ້ນ ພໍ່ຕູ້ກໍເວົ້າກັບອຳນວຍການມາວ່າໄປຊື້ດິນເປັນຫຍັງ ເພື່ອສະຕັອກດິນໄວ້ ເວລາວາງທໍ່ວາງຫຍັງ ເຂົາຕ້ອງເອົາດິນໃສ່ ເອົາດິນຊາຍໃສ່. ດິນຊາຍກໍແມ່ນພໍ່ຕູ້ເວົ້າກັບລຸງສີສະຫວາດ ແກ້ວບຸນພັນ ອັນເພິ່ນເປັນເຈົ້າຂອງ ຂົນຈາກນ້ຳຂອງຫັ້ນນະ ຂົນຈາກນ້ຳຂອງຫັ້ນ ຂຶ້ນມາໄວ້ສະຕັອກອ່າງນ້ຳໂພນຕ້ອງ ປະມານ 1000 2000 ລົດ. ບາດນີ້ມັນກໍເປັນສາເນາະ ເຮົາເອົາດິນຊາຍຂຶ້ນເນາະ ແລ້ວບາດນີ້ກໍນ້ຳມາ ຖັ່ງມາ ຕົກເລີຍໃນບ່ອນສາເອົາກັນນັ້ນນະ ມັນກໍຖັ່ງຍູ້ມາພໍດີຕັນຫໍຄຳເລີຍ ເປັນເດີ່ນເຈົ້າອະນຸວົງເດ້. ກໍແມ່ນພໍ່ຕູ້ແລ້ວ ເປັນຜູ້ກໍ່ຕັ້ງ ຜູ້ບຸກເບີກ. ໂອ້ຍ ອັນນີ້ກໍແມ່ນດີອົກດີໃຈຫຼາຍທີ່ສຸດ ເພາະວ່າມັນມີຜົນປະໂຫຍດຫຼາຍ ເຮັດ ໜຶ່ງເຖິງໄດ້ບຸນ ສອງມາເຮົາໄດ້ສ້າງສາພັດທະນາ ເອົາເງິນຊຸມນັ້ນມາເຮັດ ບາງທີເພິ່ນກໍຊິເຮັດເທເບຕົງອ້ອມບ້ານອ້ອມເມືອງນີ້ບໍ ອ້ອມວັດອ້ອມວາຊີ້ ເຮົາກໍຄ່ອຍເຮັດໄປ ຄືປວກເຮັດໂພນຫັ້ນແຫຼະ. ຈັ່ງວ່າຢາກໃຫ້ບ້ານເຮົາຈະເລີນ ມັນກໍຕ້ອງໄດ້ສ້າງສາພັດທະນາ ກ່ອນຊິສ້າງສາໄດ້ ເຮົາກໍຕ້ອງມີຫົວຄິດປະດິດສ້າງ ຫາລາຍໄດ້ລາຍດີໄປຊັ້ນແຫຼະ. ເຮັດໄປເທື່ອເລັກເທື່ອນ້ອຍ ຄືປວກເຮັດໂພນຫັ້ນນະ ວ່າຊັ້ນສາ. ຊ່ວຍກັນເນາະ ຊ່ວຍກັນ ບ້ານແດ່ ວັດວາອາຮາມແດ່ ຊ່ອຍກັນໄປນະ. ກໍຢາກໃຫ້ເຕົ້າໂຮມສາມັກຄີຫັ້ນແຫຼະ ເຕົ້າໂຮມສາມັກຄີແບບວ່າ ອັນນັ້ນນະ ພະສົງເພິ່ນນຳພາບໍ ເຮົາກໍຊ່ວຍເພິ່ນ ມີຫຍັງກໍຊ່ວຍ ມີໜ້ອຍກໍຊ່ວຍໜ້ອຍ ມີຫຼາຍກໍຊ່ວຍຫຼາຍ ມີຫຍັງຊິຊ່ວຍກໍຊ່ວຍຕາມຈິດຂອງເຮົາ ຢາກຊ່ວຍບ້ານຊ່ວຍເມືອງ. ຄັນວ່າເນາະ ຕາມພັກລັດເພິ່ນຊີ້ນຳວ່າ ເປັນເຈົ້າຂອງປະເທດຊາດ ເອກະສານເຈົ້າຂອງປະເທດຊາດ ໝາຍຄວາມວ່າແນວໃດ? ຄັນເຮົາບ້ານເຮົາບໍ່ເຮັດບໍ່ສ້າງ ເຮົາບໍ່ມີຄວາມສາມັກຄີປອງດອງກັນ ມັນບໍ່ຈະເລີນໃດ. ຜົນປະໂຫຍດມັນກໍຂຶ້ນມາຈາກພໍ່ແມ່ປະຊາຊົນທັງນັ້ນ. ເງິນຄຳກຳແກ້ວບໍ່ ເຫື່ອແຮງບໍ່ ດິນດອນຕອນຫຍ້າບໍ່ ຫຍັບຖອກຫຍັບທາງ ມັນສະດວກສະບາຍ ໄປມາຫາສູ່ກັນມັນກໍສະດວກ. ຄັນເຮົາຄິດເຫັນຜົນປະໂຫຍດສ່ວນລວມຫັ້ນແມ່ນດີ ຄັນເຫັນຄິດຜົນປະໂຫຍດສ່ວນຕົວຫັ້ນ ຄືບໜຶ່ງກໍບໍ່ຢາກຫຍັບຫັ້ນ ມັນກໍຍາກ. ເຮົາຊິເອົາໄວ້ເຮັດຫຍັງ? ບໍ່ແມ່ນເຮົາຊິຢູ່ພໍ 100 ປີ 1000 ປີ. ເຮົາເຮັດກໍເຮັດເພື່ອປະຊາຊົນ ເພື່ອບ້ານ ເພື່ອເມືອງ ເພື່ອລູກເພື່ອຫຼານເຮົາ ເກີດມາໃຜຊ່ອຍແຕ່ວ່າ ເຮັດເພື່ອຫຍັງ ຄັນບໍ່ເຮັດເພື່ອບ້ານເພື່ອເມືອງ ເພື່ອພໍ່ແມ່ປະຊາຊົນ. ສຳລັບງານບຸນຜ້າປ່າຄັ້ງນີ້ ແມ່ນໄດ້ມີຊາວພຸດມາຮ່ວມທຳບຸນ ແລະ ຖວາຍປັດໄຈຄົນລະເລັກລະໜ້ອຍ ເພື່ອສົມທົບທຶນບູລະນະສ້ອມແປງເສັ້ນທາງ, ລວມຍອດປັດໄຈທັງໝົດແມ່ນ 60 ກວ່າລ້ານກີບ, ຖວາຍແກ່ວັດນຳໄປສ້າງສາພັດທະນາ ກໍຄືການສ້ອມແປງທາງໃຫ້ສຳເລັດ ແລະ ສາມາດສັນຈອນໄດ້ສະດວກສະບາຍ ໃນໄລຍະລະດູແລ້ງທີ່ຈະມາເຖິງນີ້. ໃນການລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຄັ້ງນີ້, ນຳໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍບັນດາທ່ານຮອງລັດຖະມົນຕີ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ທ່ານຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງຈັນ, ການນຳເມືອງໄຊທານີ, ເມືອງນາຊາຍທອງ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ ໄດ້ລົງຕິດຕາມສະພາບນ້ຳຖ້ວມ ຢູ່ທີ່ເຂດປະຕູນ້ຳບ້ານທ່າສະຫວ່າງ ບໍລິເວນຂົວນ້ຳເຄັມ, ເຊິ່ງໄດ້ຮັບການລາຍງານສະພາບນ້ຳຖ້ວມ ໂດຍການນຳເມືອງໄຊທານີໃຫ້ຮູ້ວ່າ ໃນວັນທີ 4 ຕຸລາ 2025 ລະດັບນ້ຳງື່ມຢູ່ລະດັບ 11.34 ແມັດ, ເຊິ່ງຖ້າທຽບໃສ່ລະດັບເຕືອນໄພແມ່ນ 12 ແມັດ ແລະ ລະດັບອັນຕະລາຍ 13 ແມັດ, ເຫັນວ່າລະດັບນ້ຳງື່ມ ແມ່ນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ນ້ຳໄຫຼຜ່ານເຂົ້າປະຕູນ້ຳ, ຫ້ວຍທຳມະຊາດ, ໄຫຼເຂົ້າຖ້ວມເຮືອນຊານ, ຮົ້ວສວນ ແລະ ພື້ນທີ່ທຳການຜະລິດຂອງປະຊາຊົນ ເປັນຕົ້ນ ກຸ່ມບ້ານເວີນຄຳ, ກຸ່ມທ່າງ່ອນ, ກຸ່ມດົງ ແລະ ກຸ່ມຫ້ວຍຈຽມ. ສຳລັບເຮືອນປະຊາຊົນທີ່ໄດ້ຮັບຜົນກະທົບນ້ຳຖ້ວມທັງໝົດມີ 12 ບ້ານ, 252 ຄອບຄົວ, ມີພື້ນທີ່ການຜະລິດຖືກຖ້ວມປະກອບມີ ເນື້ອທີ່ການຜະລິດເຂົ້າ 87.6 ເຮັກຕາ, ຈຳນວນ 49 ຄອບຄົວ, ສວນມັນຕົ້ນ 4.5 ເຮັກຕາ, 7 ຄອບຄົວ, ພືດຜັກ 1 ເຮັກຕາ, ໄມ້ໃຫ້ໝາກ 3.2 ເຮັກຕາ, 2 ຄອບຄົວ, ສວນໝາກພ້າວ 4 ເຮັກຕາ, 4 ຄອບຄົວ, ໜອງປາ 27 ໜອງ, ເນື້ອທີ່ 2.4 ເຮັກຕາ, 11 ຄອບຄົວ. ຕໍ່ມາ, ທາງຄະນະໄດ້ເດີນທາງໄປຕິດຕາມສະພາບນ້ຳທີ່ອ່າງເກັບນ້ຳນ້ຳຫຸ່ມ, ນ້ຳຊວງ, ເຂດເມືອງນາຊາຍທອງ, ເຊິ່ງໄດ້ຮັບຟັງການລາຍງານໂດຍການນຳເມືອງນາຊາຍທອງໃຫ້ຮູ້ວ່າ ໃນລະຫວ່າງວັນທີ 24 ກັນຍາ ຫາວັນທີ 3 ຕຸລາ 2025 ໄດ້ມີຝົນຕົກໜັກຢູ່ພື້ນທີ່ເມືອງນາຊາຍທອງ, ຈຶ່ງເຮັດໃຫ້ນ້ຳຫຸ່ມ, ນ້ຳຊວງ ສົມທົບກັບມວນນ້ຳ, ສາຍນ້ຳຕ່າງໆ ທີ່ໄຫຼມາຈາກພູພະນັງ, ອ່າງເກັບນ້ຳວັງຍິ່ງ, ບວກກັບມີການລະບາຍນ້ຳຈາກເຂື່ອນຕ່າງໆ ທີ່ປ່ອຍນ້ຳລົງມາ, ເຮັດໃຫ້ລະດັບນ້ຳງື່ມຂຶ້ນສູງ, ຍູ້ດັນມວນນ້ຳທີ່ໄຫຼລົງສູ່ນ້ຳງື່ມ, ເຮັດໃຫ້ນ້ຳໄຫຼຊ້າ, ຈຶ່ງເປັນສາເຫດເຮັດໃຫ້ມີສະພາບນ້ຳຖ້ວມທີ່ຢູ່ອາໄສຂອງປະຊາຊົນ ແລະ ເນື້ອທີ່ທຳການຜະລິດ, ໜອງປາ, ປະຊາຊົນທີ່ຢູ່ພື້ນທີ່ຕ່ຳ, ເຊິ່ງຈຳນວນບ້ານທີ່ຖືກເສຍຫາຍມີຫົກບ້ານ, ນາເຂົ້າຖືກຜົນກະທົບລວມ 240 ເຮັກຕາ, ສວນສາລີຫວານ 38 ໄຮ່, ສາລີອາຫານສັດ 30 ໄຮ່, ສວນໝາກເຜັດ 57 ໄຮ່, ສວນໝາກຫຸ່ງ 19 ໄຮ່, ສວນໝາກແຕງ 7 ໄຮ່. ໂອກາດນີ້, ທ່ານລັດຖະມົນຕີກໍໄດ້ຊີ້ນຳພາກສ່ວນກ່ຽວຂ້ອງ ແລະ ການນຳຂອງທັງສອງເມືອງ ໃຫ້ເລັ່ງເກັບກຳຂໍ້ມູນສະພາບນ້ຳຖ້ວມໃຫ້ລະອຽດຂຶ້ນຕື່ມ, ໂດຍສະເພາະໃນຈຸດທີ່ແກ້ໄຂໄດ້ກ່ອນ, ເພື່ອຮັບປະກັນໃຫ້ສົ່ງຜົນກະທົບໜ້ອຍທີ່ສຸດຕໍ່ການດຳລົງຊີວິດຂອງປະຊາຊົນໃນເຂດເມືອງຂອງຕົນ. ການລົງຕິດຕາມກວດກາຄັ້ງນີ້ ເຫັນວ່າມີຫຼາຍຈຸດທີ່ຍັງພົບບັນຫານ້ຳຖ້ວມຂັງຢູ່. ທ່ານລັດຖະມົນຕີກໍໄດ້ມີຄວາມເປັນຫ່ວງເປັນໃຍ ແລະ ໃຫ້ທິດຊີ້ນຳໃນການແກ້ໄຂບັນຫານີ້, ໂດຍໃຫ້ປະສານກັບກົມວິຊາການຂອງກະຊວງ ໃນການສະໜອງແນວພັນເຂົ້າ, ແນວພັນພືດ, ແນວພັນສັດນ້ຳ, ພ້ອມດ້ວຍປະສານກັບໜ່ວຍງານໄພພິບັດຂັ້ນສູນກາງ ຊ່ວຍເລັ່ງແກ້ໄຂສິ່ງທີ່ຈຳເປັນ ຮີບດ່ວນ. ໂອກາດນີ້, ທ່ານນາງ ວັນມະນີ ພິມມະສານ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ: ມື້ນີ້ກະພ້ອມດ້ວຍຄະນະ ແລະກະອ້າຍນ້ອງພະນັກງານຂອງພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ແລະກະຮ່ວມກັບບໍລິສັດອິນຕະພິມ ການຄ້າຂາອອກຂາເຂົ້າເນາະ, ກະພວກເຮົາກະເຫັນໄດ້ຄວາມສຳຄັນກະຄືສະພາບເນາະຂອງເມືອງສັງທອງທີ່ໄດ້ປະສົບນ້ຳຖ້ວມນີ້, ກະພວກເຮົາກະໄດ້ມີການປຶກສາຫາລື ແລ້ວກະໄດ້ມີການສົມທົບກັບບັນດາບໍລິສັດເນາະ ຫ້າງຮ້ານ ແລະໃນມື້ນີ້ກະຖືວ່າໄດ້ເອົາເຂົ້າສານ ແລ້ວກະມີໝີ່ ແລ້ວກະມີໄຂ່ເນາະ ເພື່ອຈະມາມອບໃຫ້ທາງຄະນະສະເພາະກິດໃນການແກ້ໄຂບັນຫາຜົນກະທົບຈາກສະພາບນ້ຳຖ້ວມຫັ້ນ ເພື່ອໄປແຈກຢາຍໃຫ້ພໍ່ແມ່ປະຊາຊົນເນາະ ຕາມເງື່ອນໄຂ ແລ້ວກະ ຕາມຄວາມສາມາດເນາະ. ຖືວ່າພວກເຮົາກະໄດ້ນຳເອົາສັງລວມແລ້ວ ມູນຄ່າທີ່ມາມອບທັງໝົດກະປະມານ 29 ລ້ານກີບເນາະ. ເຊິ່ງກະຈະໄດ້ມອບໃຫ້ທາງຄະນະສະເພາະກິດທາງເມືອງ ເພື່ອນຳໄປສືບຕໍ່ແຈກຢາຍເນາະ. ຈັ່ງຊັ້ນກະພວກຂ້າພະເຈົ້າເອງກະຖືວ່າສະແດງຄວາມເສຍໃຈຫັ້ນແຫຼະເນາະ ຕໍ່ອັນສະພາບອຸທົກກະໄພທີ່ວ່າມັນເກີດຂຶ້ນ, ເຊິ່ງພວກເຮົາກະບໍ່ໄດ້ຄາດຄິດ, ແຕ່ວ່າພວກເຮົາກະສາມາດຮ່ວມກັນໃນການແກ້ໄຂບັນຫາ ແລ້ວກະຂໍໃຫ້ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ໃນການສືບຕໍ່ແກ້ໄຂບັນຫາໃນຄັ້ງນີ້. ພ້ອມນີ້, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ຍັງໄດ້ລາຍງານໃຫ້ຮູ້ເຖິງສະພາບການໃນປັດຈຸບັນຕື່ມອີກວ່າ. ຂ້າພະເຈົ້າຕາງໜ້າຄະນະນຳຂອງເມືອງສັງທອງນີ້ກະອີກເທື່ອໜຶ່ງເນາະ ກະຂໍຂອບໃຈ ແລະກະຂໍລາຍງານສະພາບເນາະທີ່ເກີດຂຶ້ນ ໂດຍສະເພາະກະແມ່ນນ້ຳ ອັນນ່າ ຕອນກະຄືນ້ຳປ່າທີ່ໄຫຼມາກະທັນຫັນຫັ້ນແຫຼະເນາະ ໃນຄືນວັນທີ 29 ກະຫາວັນທີ 1 ເນາະ ຖືວ່າກະບໍ່ຄາດຄິດວ່ານ້ຳມັນຊິມາຫຼາຍປານນີ້ເນາະ ແລ້ວກະທາງເມືອງເຮົາໃນເບື້ອງຕົ້ນກະໄດ້ມີການແຈ້ງເຕືອນເນາະ ຕາມກົມອຸຕຸເພິ່ນໄດ້ ອັນນ່າ ແຈ້ງເຕືອນຫັ້ນ ແຕ່ວ່າປະຊາຊົນເຮົາກະຄືຮູ້ແຫຼະເນາະ ມັນກະບໍ່ເຄີຍມີຈັກເທື່ອ ນ້ຳທີ່ມັນ ມວນນ້ຳມາຫຼາຍນະເນາະ ເຊິ່ງຜົນກະທົບເນາະ ອັນໃນການ ອັນນ່າ ນ້ຳຝົນຕົກໜັກ ແລ້ວກະຄືນ້ຳປ່າໄຫຼຊຸມາຄັ້ງນີ້ຫັ້ນເນາະ ກະມີທັງໝົດນີ້ 13 ບ້ານທີ່ເປັນຜົນກະທົບໜັກ ເຊິ່ງແຕ່ລະບ້ານນັ້ນກະມັນຢູ່ໃນຮ່ອງຂອງນ້ຳຕອນເນາະ ເຊິ່ງຈຳນວນ 13 ບ້ານນີ້ເນາະ ມີປະຊາຊົນຫຼາຍຄອບຄົວນະເນາະ ທີ່ຖືກ ອັນນ່າ ຈົມຢູ່ໃນນ້ຳຫັ້ນນະເນາະ ຖືວ່າສະພາບແບບນັ້ນເນາະ ທາງຄະນະນຳຂອງເມືອງເຮົາກະໄດ້ມີຄະນະຮັບຜິດຊອບສະເພາະກິດ ໂດຍສະເພາະແມ່ນຄະນະໄພພິບັດຂັ້ນເມືອງຫັ້ນ ກະໄດ້ໄປຊ່ວຍປະຊາຊົນ ກະລວມກຳລັງອົງການຈັດຕັ້ງຢູ່ທາງເມືອງນີ້ນະ ສອງກຳລັງ ປກສ ປກສ ແລ້ວກະທາງກອງພັນ 511 ກະຄືກອງຮ້ອຍ 241 ແລ້ວກະປະຊາຊົນທັງໝົດແຫຼະ ໜ່ວຍຊ່ວຍໜ່ວຍ ບ້ານຊ່ວຍບ້ານ ຄອບຄົວຊ່ວຍຄອບຄົວ ເຖິງວ່າມາຮອດປັດຈຸບັນນີ້ເນາະ ຖືວ່າສາມາດຊ່ວຍປະຊາຊົນ ຖືວ່າປອດໄພເນາະ ແຕ່ວ່າເນື້ອທີ່ນີ້ເນາະ ເນື້ອທີ່ທີ່ຖືກຜົນກະທົບເສຍຫາຍນີ້ ມາຮອດປັດຈຸບັນນີ້ ເນື້ອທີ່ນາໃນເບື້ອງຕົ້ນ ການປະເມີນໃນເບື້ອງຕົ້ນເນາະ ກະເກືອບຮອດ 500-600 ກວ່າເຮັກຕາເນາະ ເຊິ່ງແມ່ນອັນຕະລາຍທີ່ສຸດກະຄືເຂົ້າທີ່ຈະສຸກແລ້ວ ຈະກ່ຽວແລ້ວເນາະ ຈະເກັບຜົນຜະລິດແລ້ວ ແຕ່ວ່ານ້ຳໄດ້ຖ້ວມມາຮອດປັດຈຸບັນນີ້ກະ 4-5 ມື້ນີ້ກະຖືວ່າເປັນຜົນເສຍຫາຍເກືອບວ່າໝົດຫັ້ນແຫຼະເນາະ ແຕ່ວ່າອັນລາຍລະອຽດໃນການ ອັນນ່າ ປະເມີນການເອົາຕົວຈິງຫັ້ນເນາະ ທາງຄະນະສະເພາະກິດຂອງເມືອງເຮົານີ້ກະຊິໄດ້ເກັບກຳເອົາ ແລ້ວກະມີການວາງແຜນເນາະ ຊິຊ່ວຍປະຊາຊົນແນວໃດພາຍຫຼັງທີ່ນ້ຳລົດລົງນີ້ ອັນນີ້ເປັນບັນຫາຂອງເມືອງເຮົາຈະໄດ້ຄົ້ນຄວ້າໄວ້ເນາະ ເນື່ອງຈາກວ່າເມືອງສັງທອງເຮົານີ້ມັນບໍ່ມີເຂື່ອນ ບໍ່ມີ ອັນນ່າ ຊົນລະປະທານເນາະ ຊິໄດ້ປູກພືດອັນອື່ນທົດແທນໃນໄລຍະທີ່ລໍຖ້າໃນການນ້ຳລົດລົງນີ້ ພາຍຫຼັງລົດລົງແລ້ວຊິເຮັດແນວໃດ ອັນນີ້ກະຖືວ່າເປັນບັນຫາໜັກ. ສຳລັບເລື່ອງແນວຄິດເນາະ ກະຄື ອັນນ່າ ພະຍາດນັ້ນກະຄືແມ່ນ ອັນນ່າ ກະທາງເມືອງເຮົານີ້ກະໄດ້ສຸມໃສ່ ໂດຍສະເພາະແມ່ນຫ້ອງການສາທາລະນະສຸກ ແລ້ວກະໄດ້ສະເໜີທາງຂະແໜງການທີ່ກ່ຽວຂ້ອງໄດ້ຊ່ວຍ ເພາະວ່າພາຍຫຼັງນ້ຳຖ້ວມນີ້ເນາະ ແນ່ນອນແລ້ວ ບັນຫາເລື່ອງໂລກຜິວໜັງແນ່ເນາະ ເລື່ອງອັນນັ້ນກະຕາມມາ ອັນນີ້ກະຖືວ່າເປັນຜົນກະທົບໜັກສຳລັບ ອັນນ່າ ການຈັດຕັ້ງປະຕິບັດເນາະ ໂດຍສະເພາະກະຄືມື້ນີ້ນີ້ເນາະ ທາງພະແນກເພິ່ນໄດ້ນຳເອົາເຂົ້າ ແລ້ວກະວັດຖຸ ອັນນ່າ ຈຳນວນໜຶ່ງ ແລ້ວກະມາຊ່ວຍ ໂດຍສະເພາະກະມີບັນດາບໍລິສັດ ແລ້ວກະຜູ້ປະກອບການ ແລະ ຜູ້ໃຈບຸນຫັ້ນແຫຼະ ມາຊ່ວຍເມືອງສັງທອງ ຕາງໜ້າຄະນະນຳຂອງເມືອງສັງທອງນີ້ ກະຂໍຂອບໃຈຕໍ່ນ້ຳໃຈທີ່ໄຫຼມາຊ່ວຍເມືອງສັງທອງເນາະ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຂົ້າສານຈຳນວນ 1 ໂຕນ ມູນຄ່າ 14 ລ້ານກວ່າກີບ, ໝີ່ສຳເລັດຮູບມູນຄ່າ 8 ລ້ານກີບ, ໂດຍໄດ້ຮັບການສະໜັບສະໜູນຈາກບໍລິສັດອິນຕະພິມຈະເລີນການຄ້າຂາອອກຂາເຂົ້າຈຳກັດຜູ້ດຽວ. ພ້ອມນີ້ຍັງໄດ້ຮັບການປະກອບສ່ວນຈາກບໍລິສັດຊີພີລາວ ມອບໄຂ່ໄກ່ 100 ແຕະ ມູນຄ່າ 7 ລ້ານກີບ, ລວມມູນຄ່າທັງໝົດ 29 ລ້ານກີບ.